ຈົ້າ ສະບາຍດີເຈົ້າ ຈະມາສອນເນາະ ໂຕນີ້ຈະແມ່ນການສ້າງ QR code ເນາະເຈົ້າ ຈະແມ່ນເຂົ້າລິ້ງໂຕທີ່ວ່າທາງຂ້າພະເຈົ້າສົ່ງໃຫ້ເນາະ. ຫຼັງຈາກເຂົ້າໄປໄດ້ແລ້ວເນາະ ກໍຈະເຫັນໜ້າຕ່າງ ຫຼັງຈາກນັ້ນແລ້ວເຮົາຈະສ້າງແນວໃດເນາະ ສາຂາແຂວງເປັນຜູ້ຮັບຜິດຊອບເນາະ ກໍຄືສ້າງ QR ໃຫ້ກັບພະນັກງານເຕັກນິກເນາະ ໄປຕິດສະຕິກເກີຢູ່ທີ່ບ້ານລູກຄ້າເນາະ. ເຂົ້າໄປໂຕ Add New QR Code ເນາະເຈົ້າ ຖ້າວ່າເຮົາຢາກສ້າງເນາະ 100 ເພາະວ່າລູກຄ້າຂອງເຮົາມີ 100 ເນາະ ທາງສາຂາກໍສາມາດສ້າງໄດ້ເລີຍ 100 ເນາະ ແຕ່ໃຫ້ເບິ່ງວ່າໂຕ ID ຂອງເຮົາເນາະ ຮອດ 36 ແລ້ວເນາະ ມັນຈະຕໍ່ໄປເລີຍ ແມ່ນ 37 ໄປເລີຍເນາະ. ໂຕນີ້ມັນກົດ Add ເຂົ້າມາ ສາມາດ Add ໄດ້ເປັນ 100 QR ເນາະ ແຕ່ໂຕນີ້ຈະແມ່ນຍົກຕົວຢ່າງກໍຄື 4 QR ເນາະ 4 QR Add ໄປເນາະເຈົ້າ. ໂຕນີ້ກໍຈະເພີ່ມຂຶ້ນມາເລີຍເນາະ ສຳລັບໂຕນີ້ກໍຄືຈະເພີ່ມຂຶ້ນມາ ເພາະວ່າມັນຈະເພີ່ມຂຶ້ນມາຕາມນີ້ 4 QR ເນາະ. ຫຼັງຈາກນັ້ນເຮົາມາຕິກເອົາໂຕທີ່ເຮົາສ້າງແລ້ວ ແລ້ວເຮົາຈະປິ່ນທັງໝົດ ມັນຈະເຂົ້າໂຕນີ້. ຖ້າວ່າປິ່ນເທື່ອລະອັນຈະເຂົ້າໝ່ອງນີ້ເນາະ. ຖ້າວ່າສະເຕຕັສຍັງເປັນ New ຢູ່ ໝາຍເຖິງວ່າເປັນ QR ເປົ່າເນາະ ເຮົາສາມາດສ້າງແລະສົ່ງໃຫ້ທາງເຕັກນິກເນາະ ເພື່ອເອົາໄປຕິດທີ່ບ້ານລູກຄ້າເນາະ. ເວລາເຮົາປິ່ນເນາະ ເຮົາຈະປິ່ນອອກໂຕນີ້ເນາະ ປິ່ນອອກມາແລ້ວເນາະ. ເຈົ້າ ໂຕນີ້ໜ້າຕາເນາະ ໜ້າຕາຂອງ QR ທີ່ເຮົາສ້າງຂຶ້ນມີ ຍັງບໍ່ທັນໄດ້ລັອກອິນເຂົ້າໄປເນາະ. ໂຕນີ້ຈະເປັນ QR ເປົ່າເນາະ ທາງເຕັກນິກຕ້ອງຖືໄປນຳເນາະໂຕນີ້. ຖ້າວ່າເຮົາຢາກເບິ່ງຕົວຢ່າງໂຕທີ່ທາງເຕັກນິກທີ່ວ່າ Add ແລ້ວເນາະ ມັນກໍຈະໂຊຫຍັງ ໂຊອັນໜຶ່ງແມ່ນເບີໂທຕິດຕໍ່ ແລະ ອັນທີສອງກໍຄື Account ເນາະ ໃຫ້ຖືກຕ້ອງກັບ BCS 3 ເນາະ ມັນຈະ ສະຖານະມັນຈະປ່ຽນໄປເປັນ Active ເຈົ້າ. ເຈົ້າ ຫຼັງຈາກທີ່ໄດ້ QR ເນາະ ທາງພະນັກງານເຕັກນິກເນາະ ຈະເປັນຜູ້ລັອກອິນ ແລະ ສ້າງ QR ໃນບ້ານລູກຄ້າເນາະ. ອັນທີໜຶ່ງ ເວລາເຮົາສະແກນແລ້ວຈະເຫັນໜ້າຕ່າງແບບນີ້ເລີຍເນາະ. ເຮົາຈະໃຊ້ User MBCS ຂອງພະນັກງານ Unitel ເນາະ ລັອກອິນເຂົ້າໄປ. ຫຼັງຈາກລັອກອິນແລ້ວຈະເຫັນໜ້າຕ່າງໂຕນີ້ເນາະ. ໜ້າຕ່າງໂຕນີ້ເຮົາຈະ Add ຂໍ້ມູນທີ່ຖືກຕ້ອງ. ອັນທີໜຶ່ງແມ່ນເບີໂທ, ອັນທີສອງແມ່ນ Account ຂອງລູກຄ້າເນາະ. ຫຼັງຈາກນັ້ນໃຫ້ກົດ Next ແລ້ວລະບົບຈະ Add ຢູ່ໃນ QR ເນາະ ຈະເປັນເບີໂທລູກຄ້າ ແລະ Account ທີ່ເຮົາຕ້ອງການ Add ເນາະ. ໂຕນີ້ຖືວ່າສຳເລັດແລ້ວເຈົ້າ. ຫຼັງຈາກນັ້ນແລ້ວທາງພະນັກງານເຕັກນິກເນາະ ສະແກນເນາະ ເພື່ອລັອກອິນເຂົ້າ ເອົາຂໍ້ມູນລູກຄ້າເຂົ້າ ເຊັ່ນວ່າເບີໂທ ຫຼື Account ເນາະ ໃຫ້ຖືກຕ້ອງ ໃຫ້ໃສ່ລະຫັດພະນັກງານ. ໂຕໃຫຍ່ເນາະ ໂຕນີ້ນະ. ລັອກອິນເຂົ້າໄປເນາະ ແລ້ວກໍຈະເຫັນເນາະ ສຳລັບໂຕທີ່ Add ຂໍ້ມູນເນາະ ຄືເບີໂທກັບ Account ຕ້ອງແມ່ນຕົງກັນຢູ່ໃນ BCS ເນາະ ເຊັ່ນວ່າ Account ໂຕນີ້ເນາະ ຈະແມ່ນຕົງກັນກໍຄື 9 3 ໂຕ 64512 ເນາະ 646 64612 ເນາະ ເຮົາກໍຕ້ອງໃຫ້ມັນຖືກກັນ 9 3 ໂຕ 64612 ເນາະ. ສຳລັບ Account ກໍຕ້ອງໃສ່ໃຫ້ຖືກ 1286083 ເນາະ. ຫຼັງຈາກນັ້ນເຮົາກົດ Next ກົດ Next ເນາະ ໃສ່ເລີຍ ກົດເລີຍ ກົດ Next ຫຼັງຈາກນັ້ນແລ້ວຈະແມ່ນຂຶ້ນຂໍ້ຄວາມສຳເລັດເນາະ. ຂໍ້ຄວາມສຳເລັດປຸບແລ້ວເນາະ ຫຼັງຈາກນັ້ນແລ້ວເຮົາກະຕິດເນາະ ຕິດຂໍ້ມູນໃສ່. ເຈົ້າ ຫຼັງຈາກໄດ້ມາແລ້ວເນາະ ເຮົາຈະປິ່ນເປັນແອັກເຄົາເນາະ. ທຳອິດເຮົາຕ້ອງໃສ່ແອັກເຄົາເນາະ ແອັກເຄົາໃຫ້ຖືກຕ້ອງເນາະ. ທີ່ເຮົາລັອກອິນເຂົ້າແລ້ວເນາະ ເບີພະນັກງານເນາະ. ໂຕນີ້ຈະໃສ່ຊອດໂຄດກໍໄດ້ ຫຼືວ່າໃສ່ທັງຊອດໂຄດເນາະ ແລະ ເບີໂທ. ອັນນີ້ຕົວຢ່າງເນາະ ຊື່ພະນັກງານເນາະ ເຮົາຂຽນນີ້ກໍໄດ້ ມິສເຕີ ສອນທອງບໍ ຂຽນໃສ່ເນາະ ຊື່ພະນັກງານເຕັກນິກເນາະ ທີ່ສ້ອມແປງ ຖືວ່າສຳເລັດແລ້ວເນາະ. ຫຼັງຈາກນັ້ນແລ້ວ ເຮົາຈະເອົາໂຕນີ້ໄປຕິດສະຕິກເກີເນາະ ໃສ່ໄວຟາຍຂອງຢູ່ທີ່ບ້ານລູກຄ້າເນາະ. ເຈົ້າ ຖືວ່າສຳເລັດເນາະ. ແລະ ວິທີການເຊັກກໍຄືເຮົາຕ້ອງໄປສະແກນອີກບາດໜຶ່ງວ່າແມ່ນແອັກເຄົາໂຕນີ້ບໍ່ເນາະ. ເຮົາຕ້ອງເຊັກທຸກຄັ້ງ ຖ້າວ່າຖືກຕ້ອງແລ້ວແມ່ນຖືວ່າສຳເລັດ. ເຈົ້າ ວິທີການແນະນຳເນາະ ໂຕນີ້ຖືວ່າເຮົາໄປຕິດສະຕິກເກີທີ່ບ້ານລູກຄ້າແລ້ວເນາະ ພ້ອມທັງແນະນຳເນາະ ຖ້າວ່າລູກຄ້າມີການສະແກນເຂົ້າໄປ ໂຕນີ້ຈະແມ່ນໜ້າຕ່າງເນາະ ທີ່ລູກຄ້າສະແກນເຂົ້າໄປຈະເຫັນຫຍັງແດ່. ອັນທີໜຶ່ງຈະເຫັນແອັກເຄົາເນາະ ຂໍ້ມູນຂອງລູກຄ້າເອງເນາະ ແລະ ຢູ່ທີ່ຢູ່ ແລະ ແພັກເກັດ ນຳໃຊ້ຈັກເດືອນເນາະ ເປັນລາຄາເທົ່າໃດເນາະ ຕາມນີ້ເລີຍເຈົ້າ. ແລ້ວເນາະ ສົມມຸດວ່າໃນກໍລະນີທີ່ນຳໃຊ້ອິນເຕີເນັດບໍ່ໄດ້ ລູກຄ້າຈະມີການລົງຄອມເພນເນາະ ໄດ້ດ້ວຍຕົວເອງເລີຍ ຈະສ້າງຄວາມສະດວກສະບາຍໃຫ້ແກ່ທາງລູກຄ້າເນາະ ເຮັດໄດ້ດ້ວຍຕົວເອງເລີຍ ກົດຣີພອດເນາະ. ຫຼັງຈາກນັ້ນຈະມີໜ້າຕ່າງໂຕນີ້ຂຶ້ນມາໂຊເນາະ ຈະແຈ້ງວ່າ ສົມມຸດວ່າເພິ່ນຈະຂຽນໃສ່ ນຳໃຊ້ອິນເຕີເນັດບໍ່ໄດ້ເນາະ ຈະແມ່ນໂຕນີ້ເນື້ອຫາທີ່ທາງລູກຄ້າເນາະ ນຳໃຊ້ເຈົ້າ. ຫຼັງຈາກນັ້ນໃຫ້ກົດຊັບມິດເນາະ ຊັບມິດແລ້ວຈະເຂົ້າໄປໃນລະບົບເລີຍ ໝາຍເຖິງວ່າຂໍ້ມູນທີ່ລູກຄ້າສ່ອງແສງເນາະ ຈະເຂົ້າໄປທາງລະບົບ BCS 3 ເຂົ້າຫາທາງ BO ເລີຍ BO ຈະເປັນຜູ້ແກ້ໄຂເນາະ ຕາມຂັ້ນຕອນໃນລະບົບ BCS 3 ເນາະ ໂຕນີ້ແກ້ໄຂໃຫ້ລູກຄ້າໄດ້ຢ່າງໄວເນາະ. ຂັ້ນຕອນສຸດທ້າຍເນາະ ໂຕນີ້ຂັ້ນຕອນກໍຄືເຮົາຈະລົງຄອມເພນ ເຮົາຕ້ອງແນະນຳລູກຄ້າພ້ອມເນາະ ຖ້າວ່າກວດກາເນາະ ເບິ່ງແອັກເຄົາຖືກຕ້ອງບໍ່ເນາະ ນີ້ຖືກຕ້ອງແລ້ວເນາະ. ຖ້າລູກຄ້າຈະ ໃນກໍລະນີທີ່ວ່າລູກຄ້າໃຊ້ແອັບບໍ່ໄດ້ເນາະ ໃຊ້ແອັບບໍ່ໄດ້ເນາະ ເຮົາຕ້ອງແນະນຳລູກຄ້າສະແກນ ແລະ ກົດໄປຣີພອດເນາະ. ໃສ່ໂຕນີ້ຈະແມ່ນ ເພິ່ນຈະແຈ້ງມາເລີຍເນາະ ວ່າເປັນຫຍັງເນາະ ໃຊ້ບໍ່ໄດ້ແຕ່ມື້ໃດເນາະ ນຳໃຊ້ບໍ່ໄດ້ ນຳໃຊ້ບໍ່ໄດ້ເນາະ ເປັນຫຼາຍມື້ແລ້ວເນາະ ເປັນຫຼາຍມື້ ເປັນ 2 ມື້ບໍ 2 ມື້ຊີ້ເນາະ ຂຽນໃສ່ເນາະ. ອັນນີ້ແມ່ນກໍລະນີທີ່ລູກຄ້າຄອມເພນມາເນາະ ຫຼັງຈາກກົດຊັບມິດ ໃນກໍລະນີນີ້ຄືເຮົາແທັດມີຄອມເພນແລ້ວເນາະ ແຕ່ວ່າໂຕນີ້ກໍລະນີທີສອງ ຄືມັນຈະຟ້ອງແບບນີ້ ກໍຄືມີຄອມເພນແລ້ວ ແຈ້ງລູກຄ້າລໍຖ້າ. ນີ້ແມ່ນການແຈ້ງເຕືອນການລົງຄອມເພນຄັ້ງທຳອິດ ຈະໂຊແບບນີ້ເຈົ້າ. ເຈົ້າ ຄັ້ງທີສອງ ຖ້າວ່າລູກຄ້າມີການສະແກນລົງຄອມເພນຄັ້ງທີສອງ ຈະໂຊໜ້າຕ່າງແບບນີ້ເຈົ້າ.